ມື້ນີ້ຊິມາຕິດສະຕິກເກີໃສ່ລົດໃຫຍ່ດ້ວຍຕົນເອງ ແຕ່ກະບໍ່ເປັນຕິດດອກ ຊິລອງເຮັດເບິ່ງ ເຮັດຜູ້ດຽວ ເພາະອາຊີບຊ່າງພັດມີໜ້າທີ່ແມ່ນອາຊີບເຮັດເຄື່ອງສຽງ ແປງເຄື່ອງໃຊ້ໄຟຟ້າ ແຕ່ວ່າຊິມາລອງຕິດສະຕິກເກີດ້ວຍຕົນເອງລອງເບິ່ງເດີ. ກ່ອນອື່ນໝົດນີ້ເຮົາກໍຕ້ອງລ້າງລົດກ່ອນ ໃຫ້ມັນສະອາດ ບໍ່ໃຫ້ມີຄາບຂີ້ຝຸ່ນຂີ້ດິນ ເພາະວ່າສະຕິກເກີນີ້ແຜ່ນໃຫຍ່ 4 ແມັດ 10 ຄູນ 50 55 56 ພຸ້ນແຫຼະ ຄວາມສູງນີ້. ວ່າດຽວເຮົາມາລອງຕິດເບິ່ງ ມັນຊິງາມຫຼືຂີ້ຮ້າຍຫຍັງ ດຽວມາເບິ່ງນຳກັນ. ເອົາສະຕິກເກີອອກມາແບ ຜຶ່ງອອກ ຕໍ່ມາຈຶ່ງເອົາແຜ່ນເບື້ອງຂວາ ຕິດເບື້ອງຂວາກ່ອນ ໃຫ້ເອົາສະກອດນີ້ໄລ່ ສະກອດໃສນີ້ໄລ່ໄປເທື່ອລະຈຸດ ເທື່ອລະຈຸດ ໄລ່ແຕ່ລຸ່ມຂຶ້ນເທິງ ເພາະວ່າແຕ່ລຸ່ມມັນໄດ້ສະອັກ ໄລ່ໄປ ໄລ່ໄປຈົນສຸດຮອດທາງໜ້າ. ຕໍ່ມາຈຶ່ງໃຊ້ມີດຄັດເຕີ ໂຕເຂົ້າໆຄົມໆນີ້ເດີ ປາດໃສ່ບ່ອນແຕ່ລະບ່ອນ ບ່ອນປະຕູເຮົາຊິໄຂອອກໄຂເຂົ້ານີ້ ປາດອອກໃຫ້ມັນເປັນສີ່ສ່ວນ ບ່ອນໃດທີ່ເປັນແຂບເປັນຂອບຫຍັງລະປາດອອກ ບ່ອນທີ່ປະຕູຊິເປີດປິດນີ້. ໂຕນີ້ນີ້ຫານກັນນີ້ແມ່ນໄດ້ສີ່ສ່ວນ. ດຽວເຮົາມາລົງມືເຮັດກັນເລີຍ. ຂ້າງຂວາຕິດແລ້ວສົມບູນ ຍັງບໍ່ທັນໄດ້ໄລ່ກອງອາກາດ. ດຽວເຮົາມາເບິ່ງຂ້າງຊ້າຍນຳກັນ. ຂ້າງຊ້າຍນີ້ເປັນໂຄ້ງກ່ອນເດີ ເອົາມາແລໃສ່ກ່ອນ ແລມັນໄດ້ສາກໄດ້ສູນແລ້ວ ແລ້ວກະເອົາສະກອດໃສຕິດແຕ່ລະຈຸດແຕ່ລະຈຸດ. ຫຼັງຈາກເບື້ອງນີ້ຊິຍາກໜ້ອຍໜຶ່ງ ເພາະວ່າແຜ່ນເບື້ອງນີ້ມັນຊິຍາວເຕັມເລີຍ. ເອົາມີດຄັດເຕີ ໃສ່ມີດຄັດເຕີເຂົ້າໆແຫກລົງ. ຂ້າງນີ້ຊິໄດ້ຢູ່ສາມຈຸດ ເບື້ອງຫຼັງນີ້ຊິຍາກໜ້ອຍໜຶ່ງ ໂຕນີ້ ທຳມະດາຕ້ອງໃຊ້ສອງຄົນຈັບ ແຕ່ວ່າຜູ້ດຽວ ດຽວຊິລອງເຮັດເບິ່ງ. ກ່ອນອື່ນເຮົາກໍຕ້ອງຕິດທາງໜ້າກ່ອນ ໂຕມັນງາວ. ຜ່ານການຕິດແລ້ວສົມບູນ. ຫຼັງຈາກຕິດແລ້ວນີ້ ໃຫ້ເອົາໄດເປົ່າ ໄດເປົ່າຟິມກອງແສງ ຫຼື ໄດເປົ່າຜົມນີ້ ມັນບໍ່ຫົດເດ້ ໄດເປົ່າຜົມ ຄວາມຮ້ອນບໍ່ເຖິງ ຕ້ອງປະເພດໄດເປົ່າຟິມກອງແສງ ຈຶ່ງເອົາຢູ່. ຕາມຂອບບ່ອນນີ້ນີ້ ມັນຊິເງີງດອກ ແລ້ວເອົາໄດເປົ່າມາເປົ່າແຕ່ລະຈຸດ. ຖືວ່າແລ້ວສົມບູນ. ຈາກນັ້ນກະຖ້າແດດອອກກະເອົາໄປຕາກແດດ 1 ຊົ່ວໂມງ ແລ້ວຈຶ່ງເກັບລາຍລະອຽດ ໂດຍໃຊ້ມີດຄັດເຕີອັນນີ້ ຈິ້ມໃສ່ບ່ອນໃດມັນໂພງມັນບວມນີ້ ເພາະວ່າມັນມີຟອງອາກາດ ມັນເປັນຟອດເປັນຟອງອາກາດ ແລ້ວກໍຈິ້ມ ຈິ້ມ ຈິ້ມແຕ່ລະຈຸດ. ເບື້ອງນີ້ກໍແລ້ວສົມບູນ ແລ້ວກໍຕິດຍາກໜ້ອຍໜຶ່ງໂຕນີ້ ເພາະວ່າມັນຍາວ ມັນເປັນແຖວຍາວ. ກໍຕອນຊ່ວງນີ້ກໍຄັນຝົນຕົກກໍບໍ່ຟ້າວຕາກຝົນເທື່ອ ປະໄວ້ຈັກປະມານ 3-4 ມື້ ຫຼີກລ່ຽງນ້ຳຝົນ 3-4 ມື້ ມັນຍັງຖືກແດດ ມັນຍັງຟອງອາກາດມັນສະໝ່ຳສະເໝີແລ້ວ ກາວ ຫຼືວ່າເນື້ອສະຕິກເກີນີ້ມັນ ຕິດກັບເນື້ອລົດ ກັບສີລົດແລ້ວ ຖືວ່າໃຊ້ງານປົກກະຕິ. ກະໝົດເທົ່ານີ້ ງານຕິດສະຕິກເກີໂດຍຕົນເອງ.